ພິທີເປີດຝຶກອົບຮົມຄູຝຶກກ່ຽວກັບການສຶກສາພົນລະເມືອງໂລກ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ພຶດສະພາ 2025 ຢູ່ທີ່ສູນຮຽນຮູ້ຊຸມຊົນບ້ານບົວ ແວງຄຳ ເມືອງປາກຊັນ ແຂວງບໍລິຄຳໄຊ ໃຫ້ກຽດເຂົ້າຮ່ວມຂອງທ່ານນາງ ນຽນ ສີວົງໄຊ ຜູ້ອຳນວຍການສູນສຶກສາເພື່ອພັດທະນາຊຸມຊົນຂົງເຂດອາຊີຕາເວັນອອກສຽງໃຕ້. ມີຄະນະຄູຝຶກຈາກສູນການສຶກສາເພື່ອພັດທະນາຊຸມຊົນ ກະຊວງສຶກສາ, ຫົວໜ້າສູນການສຶກສານອກໂຮງຮຽນແຂວງບໍລິຄຳໄຊ, ຫ້ອງການສຶກສາເມືອງ, ຄະນະບ້ານບົວ ແວງຄຳ ພ້ອມດ້ວຍນັກຮຽນ ມຊ ໜອງບົວ ເຂົ້າຮ່ວມ. ປັດຈຸບັນ ບັນຫາປາກົດການຫຍໍ້ທໍ້ໃນສັງຄົມມີຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນໃກ້ຕົວພວກເຮົາ ແລະ ລູກຫຼານຂອງພວກເຮົາ, ເປັນຕົ້ນແມ່ນຢາສູບ, ໄຟຟ້າ, ສິ່ງເສບຕິດຕ່າງໆ ແລະ ຂະບວນການຄ້າມະນຸດ. ພວກເຮົາຈະໄດ້ຊ່ວຍກັນປ້ອງກັນ ແລະ ແກ້ໄຂ ເພື່ອບໍ່ໃຫ້ສິ່ງຫຍໍ້ທໍ້ເຫຼົ່ານີ້ເກີດຂຶ້ນໃນຂົງເຂດຂອງພວກເຮົາທີ່ຮັບຜິດຊອບ. ດັ່ງນັ້ນ, ການຝຶກອົບຮົມໃນຄັ້ງນີ້ຈຶ່ງມີຄວາມສຳຄັນຫຼາຍໃນການຮັບຮູ້ພື້ນຖານກ່ຽວກັບການສຶກສາພົນລະເມືອງໂລກ, ຄວາມເຂົ້າໃຈກ່ຽວກັບການເຊື່ອມຕໍ່ບັນຫາຂອງໂລກ, ຄວາມຮູ້ກ່ຽວກັບການປ່ຽນແປງດິນຟ້າອາກາດ, ວິທີປ້ອງກັນສິ່ງເສບຕິດ ແລະ ການຄ້າມະນຸດ ແລະ ການວິເຄາະຄວາມຕ້ອງການສຶກສາໃນຊຸມຊົນ. ໃນການຝຶກອົບຮົມໃນຄັ້ງນີ້, ສຳມະນາກອນຈະໄດ້ຮຽນຮູ້ຄວາມເຂົ້າໃຈກ່ຽວກັບການເຊື່ອມຕໍ່ຂອງບັນຫາໂລກ, ການທົດລອງວິທະຍາສາດຂັ້ນພື້ນຖານເພື່ອໃຫ້ໂລກທີ່ຍືນຍົງ ເປັນຕົ້ນ ການທົດລອງວິທະຍາສາດຂັ້ນພື້ນຖານເພື່ອໃຫ້ໂລກທີ່ຍືນຍົງ ເປັນຕົ້ນການທົດລອງບຳບັດນ້ຳເປື້ອນ ແລະ ການທົດລອງວັດແທກໄມໂຄຣພລາສຕິກ, ຄວາມຮູ້ພື້ນຖານກ່ຽວກັບການປ່ຽນແປງດິນຟ້າອາກາດ, ກິດຈະກຳການປູກຕົ້ນໄມ້ເພື່ອຫຼຸດຜ່ອນພາວະໂລກຮ້ອນ, ຄວາມຮູ້ພື້ນຖານ ແລະ ວິທີປ້ອງກັນສິ່ງເສບຕິດ, ຄວາມຮູ້ພື້ນຖານກ່ຽວກັບການປ້ອງກັນການຄ້າມະນຸດ, ການວິເຄາະຄວາມຕ້ອງການການສຶກສາໃນຊຸມຊົນ ແລະ ການຈັດລຽງບຸລິມະສິດການສຶກສາໃນຊຸມຊົນ. ພ້ອມນີ້, ສຳມະນາກອນຈະໄດ້ແບ່ງກຸ່ມເພື່ອປະຕິບັດຕົວຈິງໃນບາງກິດຈະກຳ.